ມາຕໍ່ທີ່ກອງປະຊຸມສາມັນຄົບຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 8. ໃນວາລະການດຳເນີນກອງປະຊຸມ, ສະຫາຍນາງ ວຽງຄຳ ຈັນທະວົງ ຄະນະບໍລິຫານງານສູນກາງກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ໄດ້ສະຫຼຸບຕີລາຄາວ່າ ໃນໄລຍະ 1 ປີທີ່ຜ່ານມາ, ຄະນະສະຫະພັນກຳມະບານແຕ່ລະຂັ້ນໃນທົ່ວແຂວງ ແມ່ນໄດ້ເອົາໃຈໃສ່ສຶກສາຮ່ວມການເມືອງແນວຄິດ ໃຫ້ພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ເພື່ອຊຸກຍູ້ໃຫ້ໄດ້ເຂົ້າຮ່ວມເຊື່ອມຊຶມແນວທາງຂອງພັກ, ກົດໝາຍຂອງລັດ, ມະຕິ, ຄຳສັ່ງ ແລະ ມູນເຊື້ອຂອງຊາດຂອງພັກ ໄດ້ທັງໝົດ 164 ຄັ້ງ, ມີຜູ້ເຂົ້າຮ່ວມ 31,600 ກວ່າສະຫາຍ, ຍິງ 18,800 ກວ່າສະຫາຍ. ຈັດຕັ້ງປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວໄດ້ທັງໝົດ 15 ຈຸດ, ມີຜູ້ເຂົ້າຮ່ວມ 2,300 ກວ່າສະຫາຍ, ຍິງ 1,300 ສະຫາຍ ແລະ ວັນສ້າງຕັ້ງກຳມະກອນສາກົນໄດ້ 16 ຈຸດ, ມີຜູ້ເຂົ້າຮ່ວມ 2,500 ກວ່າສະຫາຍ, ຍິງ 1,400 ກວ່າສະຫາຍ. ຜ່ານການຈັດຕັ້ງເຊື່ອມຊຶມດັ່ງກ່າວ ໄດ້ເຮັດໃຫ້ສະມາຊິກກຳມະບານ, ກຳມະກອນ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືແຂວງໄຊຍະບູລີ. ປັດຈຸບັນທົ່ວແຂວງໄຊຍະບູລີມີ 18 ສະຫະພັນກຳມະບານ, ໃນນີ້ມີ 11 ສະຫະພັນກຳມະບານເມືອງ, 7 ສະຫະພັນກຳມະບານພະແນກ, ທຽບໃສ່ປີຜ່ານມາຫຼຸດລົງ 3 ສະຫະພັນກຳມະບານ ແລະ ມີກຳມະບານຮາກຖານທັງໝົດ 536 ຮາກຖານ, ທຽບໃສ່ປີຜ່ານມາຫຼຸດລົງ 56 ຮາກຖານ. ໃນນີ້ຂົງເຂດບໍລິຫານວິຊາການມີ 495 ຮາກຖານ, ຂົງເຂດລັດວິສາຫະກິດ 12 ຮາກຖານ, ຂົງເຂດທຸລະກິດເອກະຊົນ 23 ຮາກຖານ ແລະ ຂົງເຂດການລົງທຶນຕ່າງປະເທດມີ 6 ຮາກຖານ. ມີສະມາຊິກກຳມະບານທັງໝົດ 10,683 ສະຫາຍ, ຍິງ 5,000 ກວ່າສະຫາຍ. ເຊິ່ງມາຮອດປັດຈຸບັນ, ທົ່ວແຂວງໄຊຍະບູລີ ມີຫົວໜ່ວຍແຮງງານຈຳນວນທັງໝົດ 242 ແຫ່ງ ຄື ຂົງເຂດລັດວິສາຫະກິດມີ 58 ແຫ່ງ, ເອກະຊົນ 167 ແຫ່ງ ແລະ ຂົງເຂດການລົງທຶນຕ່າງປະເທດ 17 ແຫ່ງ, ທຽບໃສ່ປີຜ່ານມາຫຼຸດລົງ 8 ແຫ່ງ. ພ້ອມນີ້ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງການສະຫຼຸບການຈັດຕັ້ງປະຕິບັດວຽກງານກຳມະບານຮອບດ້ານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026, ຟັງການສະຫຼຸບວຽກງານຂະບວນການແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ທິດທາງແຜນການປີ 2026, ປະກອບຄຳຄິດຄຳເຫັນ ເພື່ອໃຫ້ວຽກງານຂອງສະຫະພັນກຳມະບານແຂວງໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ. ເພື່ອເປັນການຢັ້ງຢືນຜົນງານທີ່ຍາດມາໄດ້ໃນໄລຍະ 1 ປີທີ່ຜ່ານມາ, ສະຫາຍປະລິນຍາເອກ ສີສອນພັນ ບຸນສີ ຮອງເລຂາຄະນະບໍລິຫານງານພັກແຂວງໄຊຍະບູລີ, ຜູ້ຊີ້ນຳວຽກພັກພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ຍັງໄດ້ຂຶ້ນປະດັບຫຼຽນກາໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ຕະຫຼອດໄລຍະ 1 ປີທີ່ຜ່ານມາຕື່ມອີກ.